ອ້າວ ກໍສະຫວັດດີສະບາຍດີພີ່ນ້ອງ ດຽວນີ້ກຳລັງແລ້ວ ກຳລັງຊິຂຶ້ນແລ້ວ ກຳລັງຊິຈຸດໄຟ ຈຸດໄຟໜ້ອຍໜຶ່ງ ພໍໃຫ້ມັນຢູ່ ໃຫ້ມັນຄວັນຂຶ້ນຕອມ ກໍຊິຂຶ້ນກົກຫັ້ນເນາະ. ຈຸດຄວັນໄຟຂຶ້ນແລ້ວພີ່ນ້ອງ ເພາະວ່າເຮົາອູດແມ່ມັນເນາະ ຕາມອັນຊ່າງເອົາຕໍ່ເອົາເຜິ້ງເພິ່ນເວົ້າ. ກຳລັງແງນເບິ່ງ ເຮົາ ຈັກພາຍຟົດ ຈັກພາຍຖົງ ມາລຸງຕຸງນັງເນາະ. ອັນນີ້ຄືການຕີເຜິ້ງຢູ່ປະເທດລາວ. ດຽວນີ້ກຳລັງຂຶ້ນ ພາຍຟົດແດ່ ພາຍຖົງແດ່. ບໍ່ແມ່ນຂອງງ່າຍພີ່ນ້ອງ ກ່ອນຈະໄດ້ ເພາະວ່າມັນ ເຜິ້ງຮັງນີ້ຕາມເພິ່ນເວົ້ານັ້ນຢູ່ສູງແດ່ ວ່າຊັ້ນ ຈັກເອົາຍາກໜ້ອຍໜຶ່ງ. ພຸ້ນນະ ຮັງບັກໃຫຍ່ ປະມານ 2 ແມັດ. ຂຶ້ນໄປແລ້ວ ຈຸດຟົດຂຶ້ນນຳ ນີ້. ນີ້ຄືການເອົາເຜິ້ງ ວິທີເອົາເຜິ້ງມື້ເວັນພີ່ນ້ອງ. ຈູດຟົດຂຶ້ນແດ່ ດັງຢູ່ລຸ່ມແດ່ ເຮົາກໍຈະບໍ່ກ້າຢູ່ໝໍ້ດອກ ຊິໄດ້ອອກໄປຢູ່ໄກໆ ເບິ່ງວິທີເອົາເຜິ້ງຕອນເວັນ. ມັນຈະມີຊຸມບົງແດ່ ຊຸມໄມ້ແດ່ເນາະ ມັນຈະເຄືອເຂົາເຄືອໜາມ ຈະເປັນອຸປະສັກໃນການອັນເອົາໜ້ອຍໜຶ່ງ. ໝໍ້ຈະຮອດແລ້ວພີ່ນ້ອງ ກຳລັງມາຮອດຮັງໝົດແລ້ວ ນີ້ຮັງມັນ ມຶງຈູດແລ້ວກູອອກໄປຢູ່ໄກເອົາເນາະ. ຮັງບັກໃຫຍ່ພີ່ນ້ອງ ເຫັນບໍ່? ໄອ້ຄົນຂຶ້ນກໍຂຶ້ນຮອດຫັ້ນແລ້ວ. ຮັງໃຫຍ່ພີ່ນ້ອງ ຮັງໃຫຍ່. ນີ້ຢູ່ປ່າດົງ ວັງຫີນ ວັງຫີນກາບ ທີ່ອ່າງນ້ຳຕຽນເນາະ. ປ່າດົງໂຕນີ້ເປັນປ່າດົງທີ່ໃຫຍ່ທີ່ສຸດ ເຜິ້ງກໍມັກຢູ່ ວ່າເພິ່ນມາເອົານີ້ສາມສີ່ຮັງແລ້ວວ່າຊັ້ນ. ນີ້ເລີ່ມອູດແລ້ວເນາະ ເລີ່ມອູດແລ້ວພີ່ນ້ອງ ເລີ່ມອູດຮັງມັນແລ້ວ ແຕ່ວ່າເຮົາກໍບໍ່ຈະບໍ່ກ້າຢູ່ໝໍ້ ເຮົາຈະໄດ້ອອກໄປໄກ. ເຂົາໂທມາລອດ ເຂົາໂທມາ 735 ບໍ່ຮັບເທື່ອເນາະ ພີ່ນ້ອງກຳລັງເອົາເຜິ້ງຢູ່ ວ່າໄດ້ຖ່າຍຄລິບເພື່ອໃຫ້ພີ່ນ້ອງໄດ້ຮັບຊົມວິທີການເອົາເຜິ້ງຂອງພີ່ນ້ອງຊາວລາວເຮົາ. ຮັງໃຫຍ່ເຕີບພີ່ນ້ອງ ກຳລັງອູດ ດຽວນີ້ກຳລັງອູດ. ນີ້ກຳລັງອູດ ແມ່ມັນຈະ ໂອ້ ຮັງນີ້. ເອົາ ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງ ທາງຊ່ອງຟາບຸນຍົງວິຖີລາວເນາະ ທາງຢູທູບເດີ. ຂໍຂອບໃຈ.